ະບາຍດີພີ່ນ້ອງໝົດສຸຜູ້ສຸຄົນ. ມາສົ່ງນ້ອງບອນໄປໂຮງຮຽນຍາມມື້ເຊົ້າເນາະ. ນ້ອງບອນກໍໄດ້ປີ້ງໝູສອງໄມ້ ແມ່ເອົາປີ້ງໝູໃຫ້ກິນ ເອົາປີ້ງໝູໃຫ້. ໂອ້ ກໍຊິໄປຕະຫຼາດຕໍ່ເລີຍກັບພໍ່ໂຕ້. ໄປຕະຫຼາດແລ້ວກໍຊິເອົາລົດໄປປ່ຽນນ້ຳມັນເຄື່ອງແດ່ພີ່ນ້ອງເອີຍ. ເອົາລົດໄປປ່ຽນນ້ຳມັນເຄື່ອງ. ໃສ່ລູກໃສ່. ພໍ ພໍ ພໍນີ້. ບໍ່ຢາກໃສ່ເດ້ພີ່ນ້ອງເອີຍ ປັດຈຸບັນຢາກຊື້ໝວກຊື້ໝຽກໃຫ້ມັນ ມັນບໍ່ຢາກໃສ່. ອໍໂຕ້ໄປສົ່ງອ້າຍມາແຫຼະ ເອົາລົດມາປ່ຽນນ້ຳມັນເຄື່ອງບາດນີ້ຫະ. ໄດ້ແລ້ວບໍ່? ປ່ຽນແລ້ວບໍ່? ຍັງ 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 ກຳລັງຫາກັນຢູ່. ແລ້ວກະພໍ່ໝູ່ຂອງສາວບອນເດີພີ່ນ້ອງ. ໂອ້ຍ ນ້ອງອໍໂຕ້ນີ້ມັນຍັງເດ້ເນາະ. ພໍ່ໝູ່ຂອງສາວບອນພີ່ນ້ອງເອີຍ ຮຽນນຳກັນຢູ່ແຫຼະ ຫ້ອງດຽວກັນ ຮຽນນຳກັນ. ລາວບໍ່ໄດ້ຂີ້ຄຸຍເດ້ ລາວກໍເວົ້ານຳໄດ໋. ໝູ່ ອັນພໍ່ຂອງໝູ່ວ່າຊັ້ນຊະ ພໍ່ຂອງໝູ່ຂອງລູກ. ລາວເຮັດວຽກຢູ່ໃນນີ້ ກໍເລີຍມາປ່ຽນລີນນຳ. ຕູ້ຍ່າ ໃຫ້ພໍ່ມຶງໄດ້ເງິນກ່ອນ ໃຫ້ພໍ່ໄດ້ເງິນກ່ອນລູກ. ເອີຍ ພໍ່ໄດ້ເງິນກ່ອນ ບໍ່ຊີ້ພີ່ນ້ອງ ຄັນນັ້ນຄັນນີ້. ນັ້ນນະເນາະ. ເອົາເບິ່ງຕົວເອງ ເອົາເບິ່ງຕົວເອງ. ເອົາລົດມາເຕີມພະລັງ ແລ້ວກໍຊິໄປຕະຫຼາດ ເພາະວ່າສັ່ງສົ້ມປາ ສັ່ງສົ້ມປາມາເດ້ ໄປເອົາສົ້ມປາເນາະມື້ນີ້. ກໍຊິໄປເອົາປີກໄກ່ ຕູດໄກ່ ພີ່ນ້ອງເອີຍ ມາຂາຍເນາະ. ຕູດໄກ່ ປີກໄກ່. ນັ່ງໃນຫົວນີ້. ນ້ອງບອນກໍໄດ້ປີ້ງໝູໄປກິນສອງໄມ້ ແມ່ເອົາໃຫ້. ຖາມວ່າໝູ່ກິນເຂົ້ານຳດຽວນີ້ມີໃຜແດ່? ລູກເຈົ້າບໍ່ໄດ້ໄປກິນເຂົ້າໂຮງຮຽນແລ້ວເນາະ ດຽວນີ້ເນາະ. ແຕ່ວ່າສາວບອນເພິ່ນວ່າບໍ່ມີໝູ່ແລ້ວ ບໍ່ມີໝູ່ກິນເຂົ້າແລ້ວ ເພິ່ນວ່າ ກິນຄົນດຽວ ເພິ່ນວ່າ. ຄິດໄປຄິດມາກໍຈັ່ງໄດ້ອີ່ຕົນລູກພີ່ນ້ອງ. ແບບວ່າພໍ່ແມ່ເພິ່ນຫັ້ນມາຮັບເອົາໄປເມືອກິນເຂົ້າເຮືອນໝົດແລ້ວນະ ມີແຕ່ນ້ອງບອນກິນເຂົ້າໂຮງຮຽນຄົນດຽວ. ຈັກແມ່ນຫຍັງອັນນີ້ກໍໄດ້ ສໍ້ແລ້ວນະ. ອົດເອົາວ່າ ແມ່ບອກເພິ່ນ ອົດເອົາເດີລູກເດີວ່າ. ອັນນີ້ກໍຊິເອົາໄປເຂົ້າໂຮງຮຽນ ກໍເຂົາບໍ່ຮັບຊ້ຳອັນນີ້ຫະ. ຢ່າເຮັດ ຢ່າເຮັດ ຢ່າແຕະ. ເອົາ ລາວຮ້າຍນະ. ຫັ້ນ ຫັ້ນ ຮ້າຍ ອັນນີ້ຈັບເອົາໂລດນີ້. ຫັ້ນ ແຕ່ກ່ອນຂ້ອຍໄປປ່ຽນນຳອັນນັ້ນ ຢູ່ຮ້ານອັນ ຮ້ານເອື້ອຍເຂົາຫັ້ນ. ເດືອນລະສາມໂບ. ໄປແລ້ວພີ່ນ້ອງ ມາລູກມາ. ໄປ ຫຍັບໄປ. ຫັ້ນ ຫັ້ນ ຫັ້ນ. ເອົາ ຈັບລູກ ເອົາ ຈັບ ເອົາ. ອ້າວ ຂຶ້ນ. ລູກສາວປ່ຽນລີ້ນແລ້ວພີ່ນ້ອງເອີຍ. ຮ້ານຄຳພໍໃຈພີ່ນ້ອງ ຮ້ານຄຳນາງພໍໃຈ ຂາຍຄຳແທ້. ຕະຫຼາດເຊໂນ. ຢ່າໄດ້ໂຕ ຢ່າເຮັດລູກ. ຢ່າ ອ້າໂທ້ ເບິ່ງ ເລືອກເອົາຄັນຫັ້ນຄັນນີ້ໄດ໋ເພິ່ນ. ເຮົາມາຕໍ່ຕະຫຼາດພີ່ນ້ອງເອີຍ ຍັງບໍ່ທັນໄດ້ຊື້ຫຍັງຊ້ຳ ເສຍເງິນແລ້ວໂຕ. ໂອ້ຍ ຕາຍແລ້ວ ຈັກຊິປະໄວ້ນຳໃຜພີ່ນ້ອງເອີຍ ມັນບໍ່ມີຜູ້ຢູ່. ໄປ ຍ່າງມານີ້ ຍ່າງມານີ້ ເລາະຕະຫຼາດ. ຫົວໜ້າ ຫົວໜ້າເອີຍ ໂລ 30. ຜັກເຫຼືອບໍ່ມີບໍ່? ບົວລະພາໝົດ. ໄດ້ເດ້ ຫຼາຍຢູ່. ລາບປາບໍ່? ແມ່ນ. ເອົາ ດຽວຕະຫຼາດ. ຍັງຢູ່ ສົ້ມຜັກ ກິນຖົງໜຶ່ງ ຊື້ມື້ວານນີ້ ຍັງອີກຖົງໜຶ່ງ. ມີສອງບໍ່? ສອງໃຫ້ໃດ? ຂາຍໃຫ້ເອື້ອຍຖົງໜຶ່ງ ແລະຂາຍລູກສອງຖົງ. ໝຶກກອບເນາະ ຊື້ເຄື່ອງໄປຂາຍບໍ່? ແມ່ຄ້າຂາຍຕຳພີ່ນ້ອງ ຕໍ່ໜ້າໂຮງໝໍ. ດຽວນີ້ບໍ່ໄດ້ໄປລະ ຂາຍຂອງລະກະ ຂາຍທີ່ຢູ່ເລີຍ ບໍ່ໄດ້ຂາຍຢູ່ນະ. ເອື້ອຍ ເບິດແລ້ວ ເອື້ອຍ ມັນເບິດແລ້ວ ເອົາເປັນໂລບໍ່? ເອົາສອງຖົງ ເບິດແລ້ວ ເຈົ້ານະ ຕູດໄກ່ ຕູດໄກ່ມີບໍ່? ຍັງບໍ່? ເອົາໂລໜຶ່ງ. ຜູ້ບ່າວຜູ້ດຽວຂາຍ. ໂລ 30 ອັນນີ້ໂລໜຶ່ງ. ອັນນີ້ໃຫ້ແກະໃຫ້ນັ້ນ ວົນໃສ່ລະຖົງຢາງເດ້. ຕູດໄກ່ມີບໍ່? ຕູດໄກ່ບໍ່? ພານ້ອງອອໂຕ້ມາກິນເຝີຕໍ່ເດີພີ່ນ້ອງເດີ. ເອົາບ່ວງລູກ ເອົາບ່ວງ ເອົາບ່ວງ. ຜັກ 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 ຜັກ. ຕັດບໍ່ໄດ້. ເມືອໄປກໍເຮັດນ້ຳຂອງຂາຍ ແລ້ວອອກໄປຂາຍເລີຍ. ບໍ່ຕ້ອງໄປເຮັດກິນເຮັດເກີນອີກ. ກິນ ກິນໄດ້ຍາກ ກິນ ຂາຍຫຍັງເກາະ? ເຈົ້າຂາຍຕຳນຳບໍ່ດຽວນີ້? ເດ້ ເຈ້ເພິ່ນນະຕຳນັ້ນ ຮ້ານນັ້ນ ຮ້ານນັ້ນລາວຕຳ ຈັກເພິ່ນຊິບອກຕຳບໍ່ ມັນຍັງເຊົ້າເນາະ. ເອີ້ນເອົາໂລດຫັ້ນ ລາວຢູ່ທາງຫຼັງນະ ລາວຄົວໝູຢູ່. ຍາກເອີຍ ຄົນຜູ້ດຽວ. ເອົ້າ ຄືກັນ ເຮົາຈັກມີລູກນ້ອຍ. ແຕ່ເກົ່າເປີດຮ້ານທຳອິດຫັ້ນກໍມີຜູ້ຊ່ອຍແດ່ ລູກກໍຊ່ອຍແດ່ເດ້. ຕອນນີ້ລູກກໍບໍ່ຊ່ອຍ ໂອ້ຍ ເມື່ອຍ. ຢາກໄດ້ເງິນມັນເຮັດຫຼາຍແດ່ ຫຼາຍ ເຮົາກໍເພິ່ງຕົວເອງຫຼາຍລະເມື່ອຍ ບາງທີແນວຄິດມັນຫຼາຍໂພດ. ເອີ້ນວ່າເທີທະເຍີທະຍານຫຼາຍ ຊິຕາຍຕົວເອງ. ເຮົາຍັງວ່າເຈົ້າບໍ່ມີລູກນ້ອຍ. ເຈົ້າໃຫ້ໄວ້ຢູ່ແຄມທາງ. ໂອ້ຍ ເຮົາຢາກໃຫ້ເຈົ້າເຫັນຄລິບເຮົາ ຄລິບກໍຢາກຖ່າຍ ໂອ້ຕູ້. ຄລິບກໍຢາກຖ່າຍ ລູກກໍຢາກເອົາ ເຄື່ອງກໍຢາກຂາຍ. ຫາກເຂົາວ່າພື້ນຄຳວ່າຍາກ ຍາກກະ ຄັນເຮົາບໍ່ເຮັດກະບໍ່ມີກິນ ອາໄສກິນເງິນທາງດຽວກະແມ່ນຢູ່ດອກ ເພື່ອຊິໄດ້ ມາກະລາຍຈ່າຍແນວອື່ນກະຫຼາຍຢ່າງ. ບໍ່ພໍອັນນີ້ຈຸນເຈືອກັນ ເຫຼືອມາກະກິນ ຕົວໃດມັນບໍ່ໄດ້ຂາຍກະໄດ້. ເຮົາບໍ່ຈັກເຂົ້າຕົ້ມເຂົ້າໜົມລູກອີກ. ລູກເຂົາມາຫາຮຽນ ເຂົາຮຽນຈ້າ. ຖ້າບອນນະກະມື້ 5000. ຄົນທຳອິດບໍ່ນີ້ ລູກຄ້ານີ້? ແມ່ນ ຖ້ວຍແລກຖ້ວຍມາ. ມື້ນີ້ອາກາດໜາວພີ່ນ້ອງ ເຢັນມື້ນີ້. ອາກາດກະແວບໆ ຄາວດຽວ. ສວຍໆ ພັດຮ້ອນເນາະ. ຄ່ຳມາພັດໜາວບັດນີ້. ໂອ້ ເຮັດຈັ່ງລະ ເຮັດຈັ່ງນັ້ນນະ. ອໍ ເສັ້ນພລາສຕິກກັບຕົວຕາ. ເອົາປຽກເດີຕູ້. ລູກຄ້າສັ່ງເຂົ້າປຽກ. ແຊບ. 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 ກິນດີໆ. ກິນດີໆ. ໄປແລ້ວເດີພີ່ນ້ອງເດີ ພໍ້ຄລິບໜ້າແລ້ວຕົວະເນາະ ບາຍບາຍ.